ດຣາມາບໍ່ຈົບບໍ່ສິ້ນເນາະ ກ່ຽວກັບບ່າວຂີ້ຄ້ານແຫ່ງ ສປປ ລາວ ເນາະ. ຫຼາຍຄົນຕັ້ງຄຳຖາມວ່າເປັນຫຍັງຕ້ອງໄປສະໜັບສະໜູນຄົນຂີ້ຄ້ານແບບນີ້ນະ, ຢາກໃຫ້ສັງຄົມມີຄົນຂີ້ຄ້ານແບບນີ້ຫຼາຍໆບໍ່ ຈັ່ງຊີ້ນະ. ສະບາຍດີທ່ານຜູ້ເບິ່ງທັງຫຼາຍ, ຄລິບນີ້ກໍຂໍອະນຸຍາດເວົ້າເຖິງບ່າວຂີ້ຄ້ານອີກຄັ້ງໜຶ່ງເນາະ ລອບໜຶ່ງເນາະ ວ່າຫຼາຍຄົນກໍຍັງດຣາມາບໍ່ຈົບບໍ່ສິ້ນເນາະ ວ່າເປັນຫຍັງຕ້ອງໄປສະໜັບສະໜູນຄົນຂີ້ຄ້ານແບບນັ້ນເນາະ. ຫຼາຍຄົນເປັນຫ່ວງສັງຄົມເນາະ ວ່າຢ້ານສັງຄົມເອົາເປັນຕົວຢ່າງ ຢ່າງຢ່າງວ່າ ແບບຂີ້ຄ້ານ ແລ້ວດຽວກໍມີຄົນຖ່າຍຄລິບຖ່າຍຫຍັງ ດຽວກໍມີຄົນມາຊ່ວຍມາຫຍັງຈັ່ງຊີ້ນະພີ່ນ້ອງ. ມື້ນີ້ບ່າວນາຊິມາເວົ້າໃນຄວາມເຫັນຂອງບ່າວນາແລ້ວກັນເນາະ. ກ່ອນອື່ນໝົດເນາະ ບ່າວນາຄິດວ່າ ອາຊີບ ບ່າວນາຄິດວ່າ ການທີ່ຊ່ວຍເຫຼືອເຂົາ ແບບວ່າຄົນຂີ້ຄ້ານແບບນີ້ຫັ້ນ ຖາມວ່າບ່າວນາເຫັນດ້ວຍບໍ່? ແມ່ນແຫຼະ ເງິນເຂົາເອງເນາະ ແຕ່ວ່າເວລາມາລົງໃນໂຊຊຽວ ແລ້ວກໍຄົນກໍຕ້ອງວິພາກວິຈານຫຼາຍເນາະ. ບ່າວນາຖາມວ່າເຫັນດ້ວຍບໍ່? ກໍບໍ່ເຫັນດ້ວຍປານໃດເນາະ ບໍ່ເຫັນດ້ວຍ. ແຕ່ວ່າເອົາສິນຄ້າໄປໃຫ້ເຂົາຣີວິວ ແລ້ວກໍຈ້າງຣີວິວ ອັນນີ້ບ່າວນາກໍເຂົ້າໃຈເຈົ້າຂອງສິນຄ້າໄດ໋ ເພາະວ່າເຂົາກໍຢາກດັງ ຄວາມມີ ພໍ ເຂົາເອີ້ນຫຍັງ ເຂົາດັງແຫຼະນະ. ພໍດັງປຶບນະ ສິນຄ້າເຂົາກໍຕ້ອງຢາກໃຫ້ໂປຣໂມດ ໃຫ້ຣີວິວໃຫ້ຊີ້ນະພີ່ນ້ອງ. ຫຼາຍຄົນອາດຊິວ່າ ເອົ້າ ຄືບໍ່ໃຫ້ຄົນອື່ນຣີວິວ ຈັ່ງຊັ້ນຈັ່ງຊີ້. ຕອນນີ້ຫັ້ນ ບ່າວຂີ້ຄ້ານກຳລັງເປັນກະແສເນາະ ບ່າວຂີ້ຄ້ານແຫ່ງ ສປປ ລາວ ກຳລັງເປັນກະແສ ເຂົາກໍເລີຍຕ້ອງໃຫ້ຜູ້ນີ້ຣີວິວແຫຼະເນາະ ເຂົາຕ້ອງໃຫ້ເງິນຄ່າຈ້າງ. ອັນນີ້ເປັນເລື່ອງປົກກະຕິເນາະ ຂອງພໍ່ຄ້າແມ່ຄ້າຊາວຂາຍ ທີ່ວ່າເຂົາຢາກໃຫ້ໄປຣີວິວຊີ້ນະ ມັນກໍເປັນເລື່ອງປົກກະຕິຢູ່ແລ້ວເນາະ. ສ່ວນບ່າວຂີ້ຄ້ານກໍຮັບເງິນມາ ພໍຮັບເງິນມາປຶບ ແລ້ວກໍມາໂຄສະນາຂາຍຂອງເຂົາ ນີ້ເປັນເລື່ອງປົກກະຕິເນາະ ທົ່ວໄປເນາະ ກະບໍ່ໄດ້ວ່າດຣາມາຫຍັງເນາະ. ເພາະວ່າບາງຄົນເວົ້າວ່າ ປາ ຈົນຊິບໍ່ຢາກຊື້ສິນຄ້າທີ່ບ່າວຂີ້ຄ້ານຣີວິວຂະໜາດນັ້ນເນາະ. ເອົ້າ ກໍແລ້ວແຕ່ເນາະ. ແຕ່ຈັ່ງຊີ້ພີ່ນ້ອງ ສ່ວນຕົວບ່າວນາຄິດວ່າບ່າວຂີ້ຄ້ານນີ້ ລາວບໍ່ໄດ້ຂີ້ຄ້ານເຖິງຂະໜາດນັ້ນດອກ ແຕ່ອາດຊິຂີ້ຄ້ານກວ່າຄົນທຳມະດາຢູ່ ແຕ່ບໍ່ໄດ້ຂີ້ຄ້ານເຖິງກັບແບບວ່າ ຕ້ອງອາບນ້ຳກໍໃຫ້ເມຍອາບໃຫ້ ກິນເຂົ້າເມຍກໍຕ້ອງມາແບບແທບຊິປ້ອນໃຫ້ ອາບນ້ຳ ແລ້ວກໍແບບເຮັດຫຍັງນິດໜຶ່ງກໍ ຕັດຜົມນິດໜຶ່ງກໍຢາກໄປນອນຈັ່ງຊີ້ນະ ອາດຊິບໍ່ຂະໜາດນັ້ນເນາະ. ອາດຊິເປັນຄອນເທັນແຫຼະ ຫຼັງໆນີ້ ອາດຊິເປັນຄົນຄືໝູ່ເຮົາເຈົ້າຂ້ອຍທົ່ວໄປແຫຼະ ອາດຊິບໍ່ຄືຄົນໝູ່ເຮົາທຸກ ເອົາໃໝ່ໆ ອາດຊິບໍ່ຄືຄົນໝູ່ເຮົາເຈົ້າຂ້ອຍທົ່ວໄປເນາະ ອາດຊິເປັນແບບຂີ້ຄ້ານຢູ່ ແຕ່ວ່າບໍ່ໄດ້ຂີ້ຄ້ານເຖິງຂະໜາດນັ້ນເນາະ. ບ່າວນາຫຼຽວຈາກຫຍັງຮູ້ບໍ່ພີ່ນ້ອງ? ບ່າວນາສັງເກດເບິ່ງເວລາເຂົາຖ່າຍຄລິບນີ້ ຕາມລອບໆເຮືອນລາວນີ້ ບ່າວນາຮູ້ສຶກວ່າມີການປູກຕົ້ນ ປູກມັນຕົ້ນ ຫຼືວ່າມັນສຳປະຫຼັງ ມັນຕົ້ນເນາະ ປູກເຕັມເລີຍນະພີ່ນ້ອງ. ຫຼຽວໄປໄກກໍເປັນປູກກ້ວຍ ປູກຫຍັງຈັ່ງຊີ້ນະພີ່ນ້ອງ. ບ່າວນາກໍເລີຍຄິດວ່າລາວກໍອາດຊິແບບ ເຄີຍວ່າລາວກໍອາດຊິທຳມາຫາກິນໃນແບບຂອງລາວແຫຼະເນາະ. ບ່າວນາເຊື່ອ